ອັນນີ້ຄືນ້ຳເພິ່ນເອົາໄວ້ກິນໄວ້ອາບຢູ່ນີ້ເລີຍໄດ໋ພີ່ນ້ອງເນາະ. ເອົາ ກຳເອີນ ກຳເອີນຄືຂອບໃຈ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. EP ນີ້ບ່າວໂນດມາກັບທີມງານຄືເກົ່າເນາະ ມາກັບບ່າວຄຸຍກັບບ່າວຄົມພີ່ນ້ອງເນາະ. ມື້ນີ້ບ່າວໂນດເຂົ້າມາທີ່ບ້ານລຶກລັບພີ່ນ້ອງເນາະ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງ ບໍ່ມີນ້ຳປະປານະ. ທາງເຂດນີ້ເປັນເຂດພູດອຍທັງນັ້ນ ກໍຄືບ້ານກອງແວັກພີ່ນ້ອງເນາະ. ບ້ານກອງແວັກນີ້ເປັນໝູ່ບ້ານຢູ່ຂ້າງໃນເລິກເລີຍພີ່ນ້ອງເນາະ ຢູ່ຂ້າງໃນເລິກນະ ຢູ່ຂ້າງໃນເລິກ. ເປັນໝູ່ບ້ານທີ່ມີປະມານແປດຫຼັງຄາເຮືອນ ຢູ່ທີ່ເມືອງສະໝວຍ ແຂວງສາລະວັນເດີພີ່ນ້ອງ. ໄປໃສນີ້? ຊິໄປພຸ້ນບໍ່? ອາວອງບໍ່? ອັນນີ້ເຂົາຮ້ອງບ້ານກອງແວັກບໍ່? ໂອ້ ອັນນີ້ຂໍຖາມແດ່ ຢູ່ກັນຈັກຄົນ? ຢູ່ກັນຈັກຫຼັງຄາເຮືອນ? ຮອດບໍ່ ເກົ້າ ຮອດ 10? ເພິ່ນບໍ່ເຂົ້າໃຈພາສາລາວເດ້ພີ່ນ້ອງ ເພິ່ນຢາກເວົ້ານຳຢູ່ເດ້ ແຕ່ວ່າເພິ່ນບໍ່ເຂົ້າໃຈ. ອັນນີ້ ໂອ້ ເພິ່ນເຂົ້າໃຈພາສາຫວຽດ ພາສາປາໂກະກະໂດເນາະ ທາງນີ້ເນາະ. ພາສາຫວຽດ ພາສາຫວຽດໄດ້ແມ່ນບໍ່? ໃບຫຍ້າ. ໂອ້ ເພິ່ນເປັນພາສາຫວຽດ ບ່າວໂນດບໍ່ເປັນພີ່ນ້ອງ. ຂອບໃຈຫຼາຍໆເດີ. ໂດຍໆ ເປາະໆໆເລີຍ. ຍ່າງໄກເຕີບໄດ໋ພີ່ນ້ອງເອີຍ ເພິ່ນຍ່າງໄວນີ້ ປະມານເກືອບ 4 ກິໂລແມັດນະ ຍ່າງໄປນີ້ແຫຼະ ຍ່າງໄປຕາມພູຕາມຜານີ້ແຫຼະເນາະ. ເອົາ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງໝູ່ບ້ານກອງແວັກພີ່ນ້ອງເນາະ. ໝູ່ບ້ານກອງແວັກເປັນໝູ່ບ້ານໜຶ່ງທີ່ຢູ່ໃນເມືອງສະໝວຍ ແຂວງສາລະວັນ ແຕ່ເປັນໝູ່ບ້ານຊາຍແດນລາວຫວຽດນາມເນາະ. ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກພີ່ນ້ອງເນາະ ເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກ ແລະ ເປັນໝູ່ບ້ານລຶກລັບໝູ່ບ້ານໜຶ່ງທີ່ວ່າຫຼາຍຄົນຍັງບໍ່ເຄີຍມາເດີ. ດິນຄືເຫັນພູເຂົາແຖວເຂດນີ້ນີ້ຈະເປັນສວນມັນສຳປະຫຼັງຂອງຄົນໃນຊົນເຜົ່າພີ່ນ້ອງເນາະ. ເປັນພູເຂົານີ້ແມ່ນສວນມັນທັງໝົດເລີຍນະ ເປັນສວນມັນທັງໝົດເລີຍ. ໄປ ໂຕ ຕອນນີ້ບ່າວໂນດມານີ້ປະມານ 7 ໂມງເຊົ້າພີ່ນ້ອງ. ອາກາດຢູ່ນີ້ຈະໜາວ. ມື້ນີ້ເປັນມື້ທີ່ວ່າອາກາດດີແລ້ວເດ້ ຝົນບໍ່ຕົກພີ່ນ້ອງ. ຖ້າວ່າມື້ອື່ນຝົນຈະຕົກນະ ມື້ອື່ນ ຫຼືວ່າພຸ່ງນີ້ນະ ຝົນຈະຕົກພີ່ນ້ອງເອີຍ. ທາງເຂດນີ້ນີ້ສອງມື້ແດດ ອີກ 4-5 ມື້ໄປນີ້ຝົນມັກຈະຕົກ ເພິ່ນວ່າເດ້. ຍ່າງໄປເບິ່ງບັນຍາກາດໝູ່ບ້ານກອງແວັກພີ່ນ້ອງເອີຍເນາະ ເປັນໝູ່ບ້ານສຸດທ້າຍຂອງເຂດເມືອງສະໝວຍ ແຂວງສາລະວັນ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ວ່າຕິດຊາຍແດນລາວຫວຽດນາມ ຂ້າມພູໄປເບື້ອງນັ້ນນີ້ຈະເປັນປະເທດຫວຽດນາມເລີຍພີ່ນ້ອງ. ຫ່າງຈາກປະເທດຫວຽດນາມນີ້ປະມານ 30 ກິໂລ ແຕ່ວ່າເສັ້ນທາງທີ່ເຂົ້າມາຮອດນີ້ກໍຖືວ່າສຸດແລ້ວ ເຂົາເຈົ້າບໍ່ໄດ້ເຮັດຕໍ່ແລ້ວພີ່ນ້ອງເນາະ. ມາຮອດໝູ່ບ້ານນີ້ກໍຖືວ່າສຸດແລ້ວ. ຖ້າວ່າຊິໄປຫວຽດນາມຕ້ອງໄດ້ຍ່າງເອົາ ຍ່າງເອົາປະມານ 30 ກິໂລ ຈະມີຫຼັກແດນຢູ່ເບື້ອງພຸ້ນ. ປ່ານີ້ເປັນປ່າທີ່ວ່າອຸດົມສົມບູນ ຊາວບ້ານເຂົາເຈົ້າຜູ້ທີ່ເຂົາເຄີຍຢູ່ອາໄສຢູ່ທາງນີ້ ເຂົາກໍສະບາຍສຳລັບເຂົາພີ່ນ້ອງເນາະ ເພາະວ່າເຂົາຫາຢູ່ຫາກິນຢູ່ທາງນີ້ ເລື່ອງເງິນເລື່ອງຄຳນີ້ເຂົາບໍ່ໄດ້ໃຊ້ເລີຍນະ ທາງນີ້ເຂົາບໍ່ໄດ້ໃຊ້ເລີຍພີ່ນ້ອງເອີຍເນາະ. ສະບາຍດີ. ຍ່າງມາແຕ່ອາວອງພຸ້ນບໍ່ເຈົ້າ? ເອີ ເພິ່ນໄປນອນມື້ຄືນຢູ່ອາວອງພີ່ນ້ອງ. ເວົ້າລາວແລ້ວບໍ່ເຂົ້າໃຈເດີພີ່ນ້ອງ ທາງນີ້ຕ້ອງເວົ້າພາສາບຣູ ຕ້ອງເວົ້າພາສາປາໂກະກະໂດນະ ຈຶ່ງເຂົ້າໃຈເນາະ. ພຸ້ນ ພູເຂົາພີ່ນ້ອງເອີຍເນາະ. ນີ້ ພູໜ່ວຍນີ້ນີ້ເປັນໄຮ່ຂອງຄົນໃນເຂດນີ້ເນາະ ເປັນໄຮ່ ເຂົາປູກມັນແດ່ ປູກເຂົ້າແດ່ພີ່ນ້ອງເອີຍ ຢູ່ທາງເຂດນີ້ນີ້ ເປັນປ່າທີ່ອຸດົມສົມບູນນະ. ຍັງມີກະເລັນກະລອກ ມີໄກ່ປ່າຍັງຫຼາຍພີ່ນ້ອງເນາະ. ທາງເຂດນີ້ຍັງມີໄກ່ປ່າຫຼາຍ ແຕ່ວ່າເລື່ອງໝູປ່າບໍ່ ຫຼືວ່າເປັນເສືອ ເປັນອັນນັ້ນ ບ່າວໂນດກໍບໍ່ຮູ້ຄືກັນເນາະ. ເປັນສັດສະຫງວນນີ້ກໍຍັງມີຫຼາຍພີ່ນ້ອງ ຢູ່ໃນປ່າແຫ່ງນີ້. ນີ້ຄືໝູ່ບ້ານລຶກລັບ ທີ່ຊາວບ້ານ ທີ່ຄົນທີ່ວ່າມັກຢູ່ແບບຊີ້ພີ່ນ້ອງເນາະ ຈຶ່ງຢູ່ໄດ້ເດ້ ຕັດຂາດຈາກໂລກພາຍນອກ ອະຫຼໍອະຫຼີພີ່ນ້ອງເອີຍເນາະ. 360 ອົງສາ ຢູ່ໃນພູເຂົາ ແລະ ປ່າໄມ້ແບບຊີ້ແຫຼະພີ່ນ້ອງ. ໄປກໍຄືເຫັນນ້ອງເອີຍ ເປັນເສັ້ນທາງແບບຊີ້ແຫຼະ ທີ່ຊາວບ້ານເຂົາເຈົ້າໄປມາຫາສູ່ກັນເນາະ. ແຕ່ບ້ານກອງແວັກຫາບ້ານອາວອງປະມານ 4 ກິໂລແມັດພີ່ນ້ອງ ແຕ່ວ່າຖືກຊ່ວງຝົນນີ້ຈະຂັບລົດມາບໍ່ໄດ້ໃດເນາະ ຖືກຊ່ວງຝົນຈະຂັບມາບໍ່ໄດ້ ຕ້ອງໄດ້ອັນນັ້ນເອົາ ຕ້ອງໄດ້ຍ່າງເອົາພີ່ນ້ອງເນາະ ຍ່າງເອົາລະໄດ້ຢູ່. ດຽວໄປເບິ່ງບັນຍາກາດໝູ່ບ້ານກອງແວັກພີ່ນ້ອງ. ອັນນີ້ເປັນເຮືອນຫຼັງທຳອິດທີ່ວ່າເພິ່ນອາໄສຢູ່ນີ້ເນາະ ຢູ່ໃນພູສູງພີ່ນ້ອງ. ພຸ້ນ ບ້າຂຶ້ນສູງນະ ທາງຂຶ້ນໄປ ເຫັນບໍ່? ມັນບໍ່ໄດ້ໃກ້ໆເດ້ພີ່ນ້ອງເອີຍເນາະ ທາງຂຶ້ນໄປພູນີ້. ເວົ້າແລ້ວ ກ່ອນຈະໄດ້ເຮືອນຫຼັງໜຶ່ງນີ້ ເພິ່ນຕ້ອງໄດ້ຕັດພູລົງເຄິ່ງໜຶ່ງພຸ້ນແຫຼະ ຈຶ່ງໄດ້ເຮືອນຫຼັງໜຶ່ງພຸ້ນເນາະ. ອັນນີ້ຄືທົ່ງນາເພິ່ນນະພີ່ນ້ອງ ຈະເປັນທົ່ງນາເດ້ຢູ່ນີ້ ເຂົາບໍ່ໄດ້ເຮັດນາແລ້ວເນາະ. ຊ່ວງນີ້ເຂົາເກັບກ່ຽວມັນ ເກັບກ່ຽວມັນໄປຂາຍ ບໍລິເວນຈະເປັນທົ່ງນາທັງໝົດເລີຍນະ. ນີ້ ອັນນີ້ກໍແມ່ນ ຈະເປັນທົ່ງນາ ຂ້າງເທິງຂຶ້ນໄປນີ້ຈະເປັນໄຮ່ ເຮັດເຂົ້າໄຮ່ ແລ້ວກໍປູກມັນນຳພີ່ນ້ອງ ຕາມບໍລິເວນຫົວພູນະ ແມ່ນໝົດເລີຍເນາະ. ບ້ານກອງແວັກນີ້ ບ້ານທາງພຸ້ນຈະເປັນບ້ານໃຫຍ່ ແລະ ເຮືອນຫຼັງນີ້ຈະເປັນເຮືອນຫຼັງນ້ອຍ ທີ່ວ່າຊາວບ້ານເຂົາເຈົ້າມາອາໄສຢູ່ໃໝ່ເນາະ. ຫຼັງນີ້ແມ່ນຍ້າຍມາແຕ່ອາວອງພີ່ນ້ອງເນາະ. ເຂົາ ປົກກະຕິຄົນເຮົານີ້ຈະອອກໄປຢູ່ເມືອງເນາະ ແຕ່ວ່າຄົນເຂດນີ້ນີ້ ເຂົາເຈົ້າມາອາໄສຢູ່ທາງໃນເອົາ ເພາະວ່າເຂົາເຈົ້າມັກຄວາມສະຫງົບພີ່ນ້ອງເນາະ ມັກຄວາມສະຫງົບ. ແລ້ວກໍການໃຊ້ຈ່າຍຢູ່ທາງເຂດນີ້ກໍບໍ່ມີເງິນກໍຢູ່ໄດ້ເນາະ ບໍ່ມີເງິນກໍຢູ່ໄດ້. ສະບາຍດີ ເປັນສວນ. ໂອ້ ອັນນີ້ນ້ຳກິນບໍ່? ນ້ຳກິນນ້ຳອາບຢູ່ນີ້ບໍ່? ໂຮມເດີ ງວຍເດີ ຢູ່ນີ້ເລີຍ. ໂອ້ ອັນນີ້ຄືນ້ຳເພິ່ນເອົາໄວ້ກິນໄວ້ອາບຢູ່ນີ້ເລີຍໄດ໋ພີ່ນ້ອງເນາະ. ອ້າວ ລາວຊິມາຊ່ວຍໜ້າ ເປັນນ້ຳທີ່ວ່າໄຫຼມາແຕ່ຫວຽດນາມນ້ອຍເນາະ ໄຫຼມາແຕ່ຫວຽດນາມ. ນີ້ ນ້ຳສະອາດພີ່ນ້ອງ ບໍ່ມີນ້ຳລິນເດີຢູ່ນີ້. ຖ້າວ່າໃຜຊິອາບນ້ຳ ໃຊ້ນ້ຳຕ່າງໆ ເຂົາກໍມາໃຊ້ຢູ່ນີ້ໝົດແຫຼະ. ອ້າວ ຕາມສະບາຍ ຕາມສະບາຍ. ນີ້ ແຫຼ່ງນ້ຳທຳມະຊາດພຸ້ນເດ້ເນາະ. ພຸ້ນແຫຼະພີ່ນ້ອງເອີຍ ທາງຂຶ້ນເຮືອນເພິ່ນກະ ຖ້າວ່າຖືກຊ່ວງຝົນນີ້ກະ ໂອ້ ໄດ້ຂຸດຮ່ອງໃໝ່ເນາະ. ແຕ່ອັນນີ້ຖືກຊ່ວງທີ່ວ່າຝົນເຊົາແຫຼະ ອີກ 2-3 ມື້ນີ້ຝົນກະຕົກອີກພີ່ນ້ອງເນາະ. ຝົນເຊົາແດ່ໄດ໋ຈຶ່ງຂຶ້ນໄດ້ສ່ຳນີ້ເນາະ. ກະບໍ່ໄດ້ງ່າຍເດ້ພີ່ນ້ອງເອີຍ ການມາຢູ່ພີ້. ຖ້າວ່າຄົນທີ່ວ່າມັກຕັດຂາດຈາກໂລກພາຍນອກນີ້ຢູ່ໄດ້ເນາະ ຢູ່ໄດ້. ແຕ່ວ່າສຳລັບຄົນທີ່ວ່າຢາກມາພັກຜ່ອນ ຫາຊື້ດິນແບບຊີ້ກະຍາກໆເນາະ ເພາະວ່າເຂດນີ້ນີ້ຈະບໍ່ມີດິນໃຫ້ຄົນເຂດນອກເລີຍ ເຂົາຈະແບ່ງປັນໃຫ້ແຕ່ຄົນຢູ່ໃນບ້ານເຂົາເທົ່ານັ້ນເນາະ. ໂອ້ ທາງຂຶ້ນເຮືອນມັນກະ ອັນນີ້ກໍຄືໝາກສົ້ມໂອນະ ຕົ້ນໝາກສົ້ມໂອປ່າ ເພາະວ່າມັນຢູ່ໃນປ່າ. ສົ້ມໂອອັນນີ້ຊາວບ້ານເຂົາຈະປູກໄວ້ພີ່ນ້ອງເນາະ ຊາວບ້ານເຂົາຈະປູກໄວ້ນະ ເປັນສົ້ມໂອທີ່ວ່າຫຼາຍປີແລ້ວແຫຼະນີ້ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຝຸ່ນ ເປັນສົ້ມໂອທີ່ວ່າປູກໄປຕາມທຳມະຊາດແບບຊີ້. ດິນເຂດນີ້ເປັນດິນທີ່ວ່າອຸດົມສົມບູນພີ່ນ້ອງ ດິນເຂດນີ້ເປັນດິນທີ່ວ່າອຸດົມສົມບູນເນາະ ມີໝາກສົ້ມໂອພ້ອມ. ເອົາ ຄືເຫັນເຮືອນຊານເພິ່ນ ໂອ້ ຢູ່ແຕ່ເທິງ. ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍນະ ຂຶ້ນມາຢູ່ແບບຊີ້ນີ້ບໍ່ງ່າຍເລີຍພີ່ນ້ອງເອີຍເນາະ. ອັນນີ້ຄືລູກໆຫຼານໆ ຢູ່ໃນເຂດຊົນນະບົດພູດອຍ ຢູ່ໃນບ້ານລຶກລັບພີ່ນ້ອງເນາະ. ຕອນບ່າວໂນດມາຊ່ວງນັ້ນ ເຮືອນຫຼັງນີ້ນີ້ແມ່ນເພິ່ນກຳລັງຕັ້ງເສົາເນາະ ຊ່ວງປີກາຍນີ້ພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ເພິ່ນຢູ່ຮຽບຮ້ອຍແລ້ວ. ນີ້ເຮືອນຊານ ມາດຽວນີ້ນີ້ ໂອ້ ຢູ່ສະບາຍແລ້ວບາດນີ້ ເຫັນບໍ່? ກ່ອນຈະໄດ້ເຮືອນຫຼັງໜຶ່ງບໍ່ງ່າຍເດ້ພີ່ນ້ອງເອີຍເນາະ ໄດ້ຂຸດພູລົງນະ ໃຫ້ມັນພຽງ ໄດ້ຂຸດພູລົງໃຫ້ມັນພຽງແລ້ວກໍມາສ້າງເຮືອນ ຢູ່ໃກ້ໆກັບພໍ່ກັບແມ່ເຂົາເຈົ້ານີ້ແຫຼະພີ່ນ້ອງເນາະ. ຕອນກ່ອນນີ້ເຂົາຢູ່ອາວອງນະ ບັດມາໃນປັດຈຸບັນນີ້ເຂົາກໍຍ້າຍເຂົ້າມາຢູ່ກອງແວັກເດີ. ຢູ່ຂ້າງໃນນີ້ກໍຊິມີລ້ຽງແບ້ໄປພ້ອມພີ່ນ້ອງ ນີ້ລ້ຽງແບ້ ຄອກແບ້ເຂົາກໍແບບຄລາສສິກ ຄລາສສິກເລີຍນະ ຄອກແບ້ ອັນນີ້ຄືຄອກແບ້ ເປັນຄອກແບ້ທີ່ຄລາສສິກພີ່ນ້ອງເນາະ ຄອກແບ້ຄອກໄກ່. ອັນນີ້ຈະເປັນສວນຜັກ ຈະເປັນສວນຜັກຂອງຊາວບ້ານເຂົາເຈົ້າ ນີ້ ຫາເບິ່ງໄດ້ຍາກເລີຍພີ່ນ້ອງເອີຍເນາະ. ກ່ອນຊິໄດ້ຄລິບແບບຊີ້ມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນີ້ກະ ຖືວ່າເຮົາເຂົ້າມາໄກເຕີບເດ້ເນາະ ແລ້ວກະເສັ້ນທາງທີ່ເຂົ້າມາທີ່ວ່າຫຍຸ້ງຍາກລຳບາກເຕີບພີ່ນ້ອງ. ພຸ້ນ ເບິ່ງມຸມ 360 ອົງສານີ້ຢູ່ໃນຫຸບເຂົາເລີຍ. ຖ້າວ່າເຈັບເປັນເອັນອຸ່ນນີ້ຕ້ອງໄດ້ປົວແຜນບູຮານໄປກ່ອນພີ່ນ້ອງ ຫຼືວ່າຮາກໄມ້ຕາມປ່ານີ້ໄປກ່ອນເນາະ. ພໍບັນເທົາແລ້ວກໍພາກັນໄປໂຮງໝໍແຫຼະພີ່ນ້ອງ ແຕ່ວ່າກໍໄກເຕີບນະ ໄກເຕີບຈາກໂຮງໝໍໃນໝູ່ບ້ານນີ້. ວິຖີຊີວິດໄທບ້ານຢູ່ໃນເຂດນີ້ກໍແບບດັ້ງເດີມອີ່ຫຼີເດ້ເນາະ. ພາສາຄຳເວົ້າຢູ່ທາງເຂດນີ້ເຂົາຈະບໍ່ຮູ້ພາສາລາວ ພາສາກາງພີ່ນ້ອງ ເຂົາຈະຮູ້ແຕ່ພາສາຊົນເຜົ່າ ກໍຄືປະໂກະກະໂດ. ອັນນີ້ຄືອາຈ້ອຍເນາະ ອາຈ້ອຍຂອງຊາວບ້ານເຂົາເຈົ້າ ເຂົາຊິກຽມໄປໄຮ່ໄປສວນແລ້ວນີ້ ເຂົາມາຕັ້ງໄວ້ນີ້ເນາະ. ເອົາ ບ່າວຄຸຍ ເປັນໃດ ຜູ້ສາວຕຳເຂົ້າບໍ່? ແມ່ນ. ໂອ້ ລາວຊື່ຫຍັງ? ເຂົາເຈົ້າເວົ້າພາສາລາວບໍ່ໄດ້ເລີຍເນາະ ທາງນີ້ເນາະ. ແມ່ນ. ບໍ່ຄ່ອຍເຂົ້າໃຈເລີຍເນາະ. ບໍ່ຄ່ອຍເຂົ້າໃຈ. ເຮົາຕ້ອງໄດ້ຖາມພາສາຊົນເຜົ່າ ຊົນເຜົ່າປະໂກະກະໂດເນາະ. ແມ່ນ. ເພິ່ນນີ້ເປັນພື້ນທີ່ສະບາຍຢູ່ ຄືສຳລັບບ່າວໂນດແລ້ວ ໂອ້ ຍາກແຫຼະພີ່ນ້ອງເອີຍ. ຍານອັດຕົວນັ້ນແຫຼະ ກ່ຽວດູດ ອັນພິດູດໝໍ ພິດູດເດ້. ເຮົາຖາມວ່າເຂົາເຈົ້າຢູ່ນີ້ ເພາະວ່າມັນອາກາດໜາວນີ້ ບໍ່ໄດ້ເປັນຫວັດບໍ່? ເຂົາວ່າບໍ່ ເພາະວ່າເຂົາລຶ້ງແຫຼະ ເຂົາຊິນກັບບັນຍາກາດແຫຼະ. ຜັດບໍ່ບັດນີ້? ໜາວ ກຳລັງຊິຜັດນະ. ຕຳມາ ຕຳມາ ນ້ອງມາໄປຫອມເກີ. ເພິ່ນຊິຜັດທາງໃດ? ຕະອຸ່ນກິນໄດ້ບໍ່ເກີນ ອັນເກວມາຕອນເລະນິນເທີນງະບຸນ ເກີເລະເປາະເດງະບຸນ ຕອເດ ຕອບຸນເລະເພິ່ນຫອມບຸນ ເກີຕະບຸນ ມັນກິນແນ່ ລາງອັນດອມໄປຕອງ ລາງເກີ ເອົາ ແປ ລາວວ່າລາວເຄີຍເຫັນຄຸຍຢູ່ບຸນກິນແນະ ບຸນສົງການ ລາວວ່າຄຸຍລາວບໍ່ໄດ້ໄປຊ້ຳ ບໍ່ຮູ້ຮອດບຸນຊ້ຳ. ປາໂທ້ ຕຳແບບນີ້ຄູ່ມື້ເນາະ ຕຳຄູ່ມື້ ຕຳທຸກມື້ເລີຍ. ປ່ຽນກັນ ສົ່ງໄອ້ນ້ອງເນາະ ສົ່ງເອື້ອຍນ້ອງ ອັນນີ້ ຜູ້ໃດເອື້ອຍ ຜູ້ນີ້ເອື້ອຍ ຜູ້ນີ້ເອື້ອຍ ຜູ້ນີ້ນ້ອງ ຜູ້ນັ້ນນ້ອງ ນ້ອງນີ້ຊື່ຫຍັງ? ຊື່ອັດ ເອື້ອຍເດ້? ຊື່ອອນ ຊື່ອອນ ອັດກັບອອນ ສາວອັດກັບສາວອອນ ຢູ່ນີ້ເພິ່ນວ່າບໍ່ໄດ້ອຶດອັດ ບໍ່ໄດ້ອຶດອັດ ສະບາຍເນາະຢູ່ນີ້ເນາະ ສະບາຍ ເຮົາບໍ່ຮູ້ວ່າຊິຕັ້ງແນວໃດ ບາດນີ້ມັນຄືແບບປ່າເມຊອນເລີຍ ໂອ້ ສຸດຍອດແຮງ. ຂໍຫັດກາຍແດ່ຄຸນ ຫັດກາຍບໍ່? ມາກໍອາຍເຊັກເລາະແມ່ນຫັ້ນ ກົດເລີຍບໍ່? ເດີ ຕົວໃດເຈົ້າ ຕົວໃດອາຍເລາະແມ່ນເລີຍ ພູດ. ໂອ້ ເຈົ້າຊິຕຳລາວເນາະ ຕຳກັບຜູ້ສາວ ມາຫັດກາຍເດີທຸກຄົນເດີ ໄມ້ແຍງໄມ້ ເອີຍ ເຂົ້າລາວເຫ່ຍ ໃຈເຢັນ ຄ່ອຍໆ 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 ອີໝາ ຢ່າວ່າກະທຶກແມ່ໄວ້ ຂໍອະໄພເດີ ເອປີໂອນະ. ນັ້ນແຫຼະ ເຂົ້າເຫ່ຍເດ້ພີ່ນ້ອງເອີຍ ສຳບາຍດີ ສຳບາຍດີ ບ້ານສວນສະແງດເນາະ ລູກຫຼານພີ່ນ້ອງເອີຍ ຢູ່ຂ້າງໃນນີ້ ແຕ່ວ່າໂຮງຮຽນພູດອຍນີ້ມີຢູ່ ແຕ່ວ່າເພິ່ນຢູ່ໃນອີ່ຫຼີນະ ລ້ຽງລູກລ້ຽງຫຼານກໍແບບທຳມະຊາດເລີຍນະ. ເຮືອນເພິ່ນນີ້ ເຮືອນເປັນເຮືອນແບບຄລາສສິກພີ່ນ້ອງ ນີ້ເຫັນບໍ່? ເຮືອນນີ້ເປັນເຮືອນລຸ້ນເກົ່າແຫຼະ ເພິ່ນມາຢູ່ດົນແລ້ວແຫຼະ ເຮືອນລຸ້ນເກົ່າແຫຼະພີ່ນ້ອງເອີຍ. ເຮືອນນີ້ເປັນເຮືອນລຸ້ນເກົ່າແບບຄລາສສິກເລີຍນະ ເຫັນບໍ່? ເບິ່ງເຮືອນຊານເພິ່ນ ໂຕ ຄລາສສິກອີ່ຫຼີພີ່ນ້ອງ. ປິ່ນໜ້າໄປໃສ່ພູເຂົາເລີຍພຸ້ນ ພູເຂົາໜ່ວຍລູກພຸ້ນ. ເຮືອນຊານນີ້ສຸດຍອດ ຄັກ ຄັກໄປອີກແບບ ຢູ່ກັນຫຼາຍຄົນເຕີບນະ. ນີ້ ທາງນີ້ເຂົາຈະໃຊ້ຂວານ ຂວານນີ້ເຂົາເຈົ້າເອົາໄວ້ຟັນໄມ້ ທາງນີ້ເຂົາເຈົ້າບໍ່ໄດ້ໃຊ້ພ້າຄືເຮົາເດ້. ສ່ວນຫຼາຍຄົນໃນເຂດຊົນນະບົດເຂົາຈະໃຊ້ຂວານກັບພ້າງໍເທົ່ານັ້ນເດີພີ່ນ້ອງເນາະ. ຊ່ວງນີ້ກະມີແຄມ ອັນນີ້ຄືແຄມຕາກໄວ້ ຕາກຫຼາຍມື້ເຕີບແຫຼະ ເພາະວ່າທາງເຂດນີ້ຈະເປັນເຂດທີ່ວ່າເຂດຊຸ່ມ ຖືວ່າຈະແດດ ແຕ່ວ່າອາກາດມັນກະຍັງມີຝົນແດ່ ແລ້ວກະມີໝອກແດ່ພີ່ນ້ອງເນາະ. ລຸ່ມໆລົງໄປພຸ້ນຈະເປັນເລົ້າເຂົ້າເຂົາເຈົ້ານະ ນີ້ເຫັນບໍ່? ເລົ້າເຂົ້າເຂົາໄດ້ຢູ່ລຸ່ມໆພຸ້ນ ແນມໄປເຫັນດອກພີ່ນ້ອງ ແຕ່ວ່າບ່າວໂນດອາດຈະບໍ່ໄດ້ເຂົ້າໄປ ເພາະວ່າທາງເຂດນີ້ຈະເປັນຮີດຄອງແດ່ ຖ້າວ່າເຮົາບໍ່ໄດ້ຂໍອະນຸຍາດເພິ່ນ ເຮົາຈະຍ່າງໄປທົ່ວທີບນີ້ບໍ່ໄດ້ເດີພີ່ນ້ອງເນາະ ຢ້ານຜິດຮີດຜິດຄອງເພິ່ນ ຮີດ 12 ຄອງ 14 ນະ. ທາງນີ້ກໍຄືກັນພີ່ນ້ອງ ຖືວ່າຈະນັບຖືຜີ ແຕ່ວ່າທາງນີ້ກໍຍັງມີຮີດ 12 ຄອງ 14 ຄືກັນເດີພີ່ນ້ອງເອີຍ. ໃຜທີ່ເຂົ້າມາເບິ່ງແລ້ວບໍ່ເຫັນບ່າວໂນດລົມກັບໄທບ້ານເຂົາເຈົ້າ ຕ້ອງຂໍໂທດຂໍອະໄພນຳ ເພາະວ່າທາງນີ້ເພິ່ນຈະໃຊ້ພາສາກະໂດເນາະ ແລະເພິ່ນຈະບໍ່ໄດ້ພາສາລາວເດີພີ່ນ້ອງ ທາງນີ້ເນາະ ເພິ່ນຈະບໍ່ໄດ້ພາສາລາວເລີຍ. ເອົາລູກເອົາ ຂອບໃຈເດ້ ກໍເອີ້ນອັນນະເຈ້ ຂອບໃຈເອົາ ຂອບໃຈເອີຍ ເອີຍ ຂອບໃຈກ່ອນ ຂອບໃຈກ່ອນ ເອີຍ ຈັບເອົາ ເອີຍ ມາພີ້ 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 ມາ ມາ ຢ່າເປາະເຈ້ ເປາະ ເປາະ ເປາະລະ ໝໍເລີຍເຊຍໝໍ ຢ່າກໍເອີ້ນອັນນະ ເອີ ຕ້ອງເອີ້ນ ເອີ້ນເດີ ມາລູກ ມາ ແກ້ວ ໄລ່ບໍ່ໃຫ້ເຈົ້າໂຍນບໍ່ ບໍ່ກິນບໍ່ ແກ້ວລະ ໂອ້ຍ ບາດເລີຍ ບໍ່ກ້າເອົາເດ້ພີ່ນ້ອງເອີຍ ເພາະວ່າທາງເຂດນີ້ນີ້ ວັດທະນະທຳກັບເຮົາມັນແຕກຕ່າງກັນນະ ເພາະວ່າເພິ່ນຢູ່ໃນຂ້າງໃນເລິກເນາະ ສ່ວນຫຼາຍຄົນໃນເຂດນອກຈະເຂົ້າມານີ້ຍາກລຳບາກນະ. ກ່ອນຊິມີນັກທ່ອງທ່ຽວ ຫຼືວ່າຄົນທີ່ມາຫຼິ້ນມາທ່ຽວຊີ້ນີ້ຍາກຫຼາຍ ຖ້າວ່າບໍ່ມີຄົນພື້ນທີ່ພາເຂົ້າມານີ້ກໍບໍ່ຮູ້ນະ. ເອີ ມີແຕ່ວ່າຄືຈັ່ງເຫັນແຫຼະພີ່ນ້ອງເນາະ ເຮົາເຂົ້າມາເຮົາກໍຕ້ອງໄດ້ສອນນ້ອງໆເພິ່ນໃຫ້ຮູ້ຈັກວັດທະນະທຳໃນການເອົາໃຫ້ ແລ້ວກໍມອບໃຫ້ພີ່ນ້ອງເນາະ ຄືການນົບເນາະ ຄືການສະບາຍດີ ເພາະວ່າຢູ່ເຂດນີ້ກໍເປັນເຂດທີ່ວ່າເປັນປະເທດລາວຄືກັນເນາະ ເຮົາຕ້ອງໄດ້ຮຽນ ຕ້ອງໄດ້ສອນ ເພາະວ່າອີກຕໍ່ໜ້າ 10 ປີຂ້າງໜ້າໄປ ອາດຈະເປັນສະຖານທີ່ທີ່ວ່າມີນັກທ່ອງທ່ຽວເຂົ້າມາທ່ຽວພີ່ນ້ອງເອີຍເນາະ ເດັກນ້ອຍລຸ້ນຫຼັງ ຫຼືວ່າລຸ້ນຕໍ່ໄປນີ້ອາດຈະໄດ້ຮຽນຮູ້ການນົບການໄຫວ້ເນາະ. ຈາແກ້ວ ອັນແກ້ວ ບໍ່ນົບກໍໄດ້ ກຳເອີນ ກຳເອີນ ກຳເອີນຄືຂອບໃຈ ເອີ ເປັນພາສາຫວຽດເນາະ ແທ້ເກີນກູໝໍ ເຈົ້າບໍ່ກິນບໍ່? ໃຫ້ນ້ອງເລີຍ ເພິ່ນໃຫ້ນ້ອງພຸ້ນແຫຼະພີ່ນ້ອງ ເອົາອີກ ຈັບເອົາ ຈັບເອົາ ເອີ ເອົາ ໃຫ້ນ້ອງອີກແລ້ວ ໃຫ້ນ້ອງອີກແລ້ວ ບໍ່ ເພິ່ນປະ ເອີ ລະປະໄວ້ ເຮົາກໍໝົດຕົວຈັ່ງຊີ້ ເອົາ ຢອກໆຊື່ໆ ພີ່ນ້ອງເອີຍ ແຕ່ເຊົ້າມາຄົງອັນແກ້ວອະ ເອີ ບ່າວໂນດຢາຍເພິ່ນໝົດແລ້ວແຫຼະ ໄປເດີ ໄປ ແຕ່ເຊົ້າ ມັນໄປເລື່ອງ ເອົ້າ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍ ເອົາໄວ້ໂອກາດໜ້າມາຫຼິ້ນໃໝ່ເນາະ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າລຶກລັບເນາະ ຢູ່ຫວ່າງເຂດນີ້ກໍເປັນເຂດທີ່ວ່າຢູ່ແຕ່ສອງຫຼັງຄາເຮືອນເທົ່ານັ້ນພີ່ນ້ອງເນາະ. ຂຶ້ນກັບບ້ານຫຍັງເກາະ? ຂຶ້ນກັບບ້ານຫຍັງເກາະ? ອາຄຸຍ ບ້ານກອງແວັກ ເອີ ລືມແລ້ວເດ້ ລືມຊື່ບ້ານພຸ້ນແຫຼະ. ບ້ານນີ້ກໍຂຶ້ນກັບບ້ານກອງແວັກຄືກັນພີ່ນ້ອງ ແຕ່ວ່າເພິ່ນຈະຢູ່ແຕ່ປະມານສອງຫຼັງຄາເຮືອນ. ເພິ່ນຍ້າຍມາແຕ່ອາວອງມາຢູ່ນີ້ ແລ້ວກໍສ້າງຄອບຄົວຢູ່ນີ້ພີ່ນ້ອງເນາະ. ຫຼັງຈາກມີລູກມີຫຼານຂຶ້ນມາປຶບ ເພິ່ນກໍມາສ້າງຢູ່ນີ້ອີກຫຼັງໜຶ່ງ ກໍຄືເຮືອນລູກຊາຍເພິ່ນເນາະ. ເອົ້າ EP ນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກໍຕ້ອງຂໍ ອຳລາໄປກ່ອນເນາະ. ກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ຂອບໃຈຫຼາຍໆ. ເຈີກັນ EP ໜ້າ ຕິດຕາມກັນໄປວ່າເຮົາຊິໄປບ້ານກອງແວັກໃຫຍ່ບາດນີ້ເນາະ.